ມີຢູ່ບໍ່ຖ່ານນະ? ຊິມາຊື້ຖ່ານນຳໄດ້ມື້ນີ້ນະ. ເບິດແລ້ວ. ເບິດແລ້ວ. ໂດຍ. ເອົ້າ. ມີແຕ່ສົ້ນໄມ້ແຫຼະ. ມີແຕ່ສົ້ນໄມ້. ໂດຍ. ອ້າວ ພີ່ນ້ອງ ບ່າວຢາກໄດ້ສົ້ນ. ສົ້ນກໍມີ. ຊິຊື້ໄປໃຫ້ເອື້ອຍເຈົ້າ. ໂອ້ ສົ້ນມັນກໍມີນະ. ມີບໍ່? ເຂົາບອກເຜີຍໄດ໋. ສົ້ນມັນນະ. ໂດຍ. ຖ້າໄວ້ຕັ້ງສຳລາວນີ້ ເພິ່ນຊິຫຍິບໃຫ້ຂ້ອຍຢູ່ບໍ່? ຈັກແຫຼະ ຖາມເພິ່ນກ່ອນ. ມີ ນ້ອງລຳເປັນຄົນຫຍິບ. ວ່າຊິເອົາຂຶ້ນລົດແລ້ວບັດນີ້. ຍັງໃຫ້ຈ່າຍເງິນແດ່ເນາະ. ໂດຍ. ເອົາຂຶ້ນລົດກ່ອນໄດ້ບໍ່? ໄດ້. ຈ່າຍເງິນເອົາຂຶ້ນລົດເລີຍພີ່ນ້ອງເນາະ. ຮະ? ໄປເວີຍ. ຄ່າຖ່ານ 150,000 ດຽວ 50 ໃຫ້ເຈົ້າເລີຍ. ອ້າວ ບໍ່ໄດ້ມີເງິນທອນ. ບໍ່ ຍັງວ່າເຈົ້າກໍ ເຈົ້າ 50 ໃຫ້ເຈົ້າ. ບໍ່ ບໍ່ມີເງິນທອນ. ເອົາ ແລ້ວເພິ່ນກໍທອນໃຫ້ເຈົ້າບາດນີ້. ຍາກ. ເອົາ ພີ່ນ້ອງເອີຍເນາະ ເປີດພາບເປີດຄລິບມາມື້ນີ້ ພີ່ນ້ອງເອີຍ ຢູ່ໝ່ອງພັກໝ່ອງເຊົາຂອງທາງນ້ອງດຳເດີ ພີ່ນ້ອງເດີ. ບໍ່ໄດ້ມາຫຼາຍມື້ເນາະ ທາງບ່າວແສນກໍໄດ້ ພີ່ນ້ອງເອີຍ ຫຼາຍມື້ເຕີບເນາະ ທີ່ບໍ່ໄດ້ເຂົ້າມາ. ມື້ນີ້ກະມີໂອກາດໄດ້ເຂົ້າມາຫາເພິ່ນອີກເທື່ອໜຶ່ງ ພີ່ນ້ອງເອີຍ ແວະມາຢ້ຽມມາຢາມເພິ່ນກ່ອນ ບໍ່ໄດ້ມາຕັ້ງແຕ່ດົນແຫຼະ. ຕັ້ງແຕ່ປີກາຍນີ້ພຸ້ນບໍ່ໄດ້ມາເນາະ. ໂດຍ. ຈົນຮອດປີໃໝ່ເລີຍ. ສະບາຍດີທາງນ້ອງດຳ ພີ່ນ້ອງເອີຍເນາະ. ສະບາຍດີປີໃໝ່ເດີ. ເປັນຈັ່ງໃດ ປີໃໝ່ໄປຫຼິ້ນທາງໃດແດ່? ບໍ່ໄດ້ຫຼິ້ນແລ້ວ ຢູ່ເຮືອນ. ຢູ່ເຮືອນບໍ່? ຂໍອະນຸຍາດໃສ່ໄມກ່ອນເນາະ. ໄປທາງໃດມື້ນີ້ ເຜົາຖ່ານບໍ່? ບໍ່ ພັກ. ພັກ. ຢຸດທີກ່ອນ. ຮະ ຢຸດ? ໂດຍ. ຢຸດຈັກມື້ແລ້ວ? ຫຼາຍມື້. ຢຸດຫຼາຍມື້ແລ້ວ. ເອື້ອຍກໍຢຸດຄືກັນ. ມັນແບບເມື່ອຍໆ ເປັນເມື່ອຍໆເພຍໆ. ໂດຍ. ຢຸດຊະກ່ອນເນາະ. ໂດຍ. ມີຢູ່ບໍ່ຖ່ານນະ? ຊິມາຊື້ຖ່ານນຳໄດ້ມື້ນີ້ນະ. ເບິດແລ້ວ. ເບິດແລ້ວ. ໂດຍ. ເອົ້າ. ມີແຕ່ສົ້ນໄມ້ແຫຼະ. ມີແຕ່ສົ້ນໄມ້. ໂດຍ. ອ້າວ ພີ່ນ້ອງ ບ່າວຢາກໄດ້ສົ້ນ. ສົ້ນກໍມີ. ຊິຊື້ໄປໃຫ້ເອື້ອຍເຈົ້າ. ໂອ້ ສົ້ນມັນກໍມີນະ. ມີບໍ່? ເຂົາບອກເຜີຍໄດ໋. ສົ້ນມັນນະ. ໂດຍ. ຖ້າໄວ້ຕັ້ງສຳລາວນີ້ ເພິ່ນຊິຫຍິບໃຫ້ຂ້ອຍຢູ່ບໍ່? ຈັກແຫຼະ ຖາມເພິ່ນກ່ອນ. ນີ້ມີຢູ່ນີ້ ນີ້ ເຮືອນຫຼັງນີ້. ໂດຍ. ຂ້ອຍ ອັນນີ້ນະ ຢາກໄດ້ຈັກ ສອງສອບ. ຈັກສອບອະ? ສອງສອບ. ເອົາຫ້າສອບ. ເດ້ ເຮືອນນີ້ ຫ້າສອບ ມີບໍ່? ໂດຍ. ເຮືອນນະບ່າວ. ເຮືອນນະບ່າວເຈົ້າອີກບໍ່? ໂດຍ. ຖາມເພິ່ນເບິ່ງຢູ່ຫາ ບ່າວຢາກໄດ້ຈັກຫ້າສອບນີ້ນະ. ສອບເທົ່າໃດເພິ່ນຂາຍນະ? ສອບ ອັນນີ້ 25 ບໍ່ເບິ່ງ 25 ໂອເຄ ໂອເຄ ບໍ່ໄດ້ຖ່ານຫາ ເບິດແລ້ວ ເບິດແລ້ວ. ມີແຕ່ກາບມັນແຫຼະ ມີແຕ່ກາບ ຄົງຕາຍ. ວ່າຢາກໄດ້ຖ່ານຈັກຫ້າສອບນະ ບໍ່ມີແລ້ວເນາະ. ກາບມັນດັງຄັກຢູ່. ໂອ້ຍ ເຈົ້າເລື່ອງໃດ? ບໍ່ນີ້ນະ ສົ້ນມັນມີຢູ່. ຖາມເພິ່ນນີ້ນະ ເພິ່ນຕັ້ງສຳລາບຢູ່ນີ້ ຖາມເພິ່ນເບິ່ງ ຖາມເພິ່ນເບິ່ງ ໃຫ້ເພິ່ນຫຍິບໃຫ້ບ່າວແດ່ຈັກຫ້າສອບ. ເພິ່ນຊິມີ ກໍບໍ່ໄດ້ຊື້ໃຫ້ໃຜດອກ ຊື້ໃຫ້ເອື້ອຍເຈົ້າຫັ້ນແຫຼະ. ຊິໄດ້ບໍ່ ຖ່ານຫົມນ້ຳບໍ່? ຮະ? ຖ່ານມັນຖືກນ້ຳ. ຮະ? ໄດ້ຖາມທຳເອງນີ້ ຖາມເບິ່ງຢູ່ຫາ ເພິ່ນຊິຫຍິບໃຫ້ໄດ້ບໍ່? ໄດ້ຫ້າສອບບໍ່? ຈັກຫ້າສອບ ສອບ 22 ເດ້. ຮະ? ສອບ 22 ໄດ້ບໍ່? ເທົ່າໃດ? 22 ກໍໄດ້ ບໍ່ຫຍັງ. ຖາມເພິ່ນກ່ອນ. ພີ່ນ້ອງເອີຍເນາະ ເອົາຫົກສອບ ພີ່ນ້ອງເອີຍເນາະ ໃຫ້ທາງນ້ອງດຳເພິ່ນຫຍິບໃຫ້ເລີຍ. ຫົກກະສອບ ເອົາ ເອົາ ຫຍິບທຳມະດານີ້ກໍໄດ້ແຫຼະ ນ້ອງດຳເອີຍ. ຊິເອົາໄປໃຫ້ເອື້ອຍເຈົ້າໄດ້ນີ້ນະ ເພາະວ່າບໍ່ແສນເຄີຍ ເພາະແຕ່ກ່ອນນະມັນມີຖ່ານເດ້ ມັນມີຖ່ານແຫຼະ ບັດນີ້ເອົາເມືອເຮືອນນະ ມັນພຸຍ ພີ່ນ້ອງເອີຍເນາະ ກະສອບພຸຍ ກໍເລີຍເອົາໄປຊື້ໄປໃຫ້ເພິ່ນບັດນີ້ ຊື້ຄືນໃຫ້ເພິ່ນອີກເນາະ. ໂອ້ ໄວດີນ້ອງດຳເຮັດເນາະ ຈວດໆ ຈວດໆ ເລີຍ. ຢ່າມັນ ຄັກໆໆໆ ເຂັມມີຈັກອັນ? ອັນດຽວ. ອັນດຽວບໍ່? ຂ້ອຍກໍຫຍິບເປັນຄືກັນໄດ໋. ໂອ້ໂຫ ໄປບໍ່? ໂອ້ ຂ້ອຍກໍເຄີຍເຮັດຖ່ານມາຄືກັນໄດ໋ແຕ່ກີ້. ໄວບໍ່? ຮະ? ໄວຢູ່ບໍ່? ອັນໃດກໍໄວ ໄວຢູ່ ໄດ້ຢູ່ ເລື້ອຍໆແລ້ວ. ຫຍິບອັນນີ້ ຖະໜັດລະຫຍິບກັນ. ໄດ້ແລ້ວນີ້ກະ ໄວດີເນາະ. ໂອ້ ຈວດໆໆ ກະດຽວເລີຍ. ຫ້າສອບ. ໂທລະສັບເທົ່າໃດເກາະກີ້ນີ້? 25,000 ບໍ່? ແມ່ນ. 25,000 ເທົ່າໃດນີ້? ແສນໜຶ່ງບໍ່? ເຮີ້ຍ ເທົ່າໃດ ບ່າວນະ ລວມເບິດອັນໃດ? ບໍ່ຮູ້ແຫຼະ. ໂອ້ ໄດ້ຍິນບ່າວເວົ້າຢູ່ເດ້. ເອີຍ ມັນເທົ່າໃດເບິ່ງ ສອງສອບກະ 50 ເນາະ ສີ່ສອບກະແສນໜຶ່ງ 150,000 150,000. ມັນຂຶ້ນແລ້ວບ່າວເອີຍ. 150,000 ມັນຂຶ້ນ ພີ່ນ້ອງເນາະ. ບໍ່ພໍເລີຍເສື້ອຜ້າ. ເຈົ້າກໍສີກເອົານ້ອຍໆກໍໄດ້ ມັນໃຫຍ່ໂພດຈັກ. ເບິ່ງ ສີກອອກ ແປງອອກອີກ. ບໍ່ ມັນຍັງມີ. ຮະ? ຍັງມີ. ແປງອອກອີກກໍໄດ້. ເດ້ໆໆ ບ່າວ ໄດ້ບໍ່ບ່າວ? ໃຜ? ຫັ້ນນະ ຊ່ວງຕາກ້ອງພຸ້ນ. ໃຫ້ນ້ອງດຳເພິ່ນຫຍິບຖ່ານໃຫ້ພີ່ນ້ອງເນາະ. ຈົມມຸນໃສ່ເພິ່ນວ່າ ມຸນໄປສັງ ມຸນໃສ່ຫຍິບຖ່ານໄວ້ນີ້. ວ້າຍ ເຈົ້າຟ້າວໂພດ ມັນເລີຍຫຼຸດບັດນີ້. ຫຍິບໄປປາຍກໍໄດ້ແລ້ວ ເອົາໄປໃຫ້ເອື້ອຍເພິ່ນກໍວ່າ. ແມ່ນ. ຮູ້ໄປສັກສອບເລີຍ. ເອົາໄປໃຫ້ເອື້ອຍເພິ່ນ. ເອົາຢູ່ ພໍມັນຢູ່ເນາະ. ໂດຍ. ຊ່າງນັ້ນມັນມັກໄປເຮືອນ ຫຼາຍຊ່າງ. ຢ່າວ່າເຮີ້ຍ ສະພາຍ. ຄົງຊິດັງຄັກຢູ່ຖ່ານນີ້ເນາະ ນ້ອງດຳ. ເພິ່ນບໍ່ມີອັນສາວ ເສື້ອກໍບໍ່ປັນໃຫ້ເອື້ອຍມຶງກັບກູໜຶ່ງເນາະ ເພິ່ນ. ໃຜ? ດຽວວ່າ ຢູ່ຂ້າງເຮືອນເອື້ອຍເດ້. ມື້ນີ້ເຈົ້າກໍໄປພຸ້ນບໍ່? ບໍ່ແລ້ວ ໄປກິນ. ມີໃຜແດ່ມາມື້ນີ້? ດຽວເບິ່ງນີ້ໄມ້ກ່ອນເພິ່ນນະ. ກິນນີ້ເພິ່ນເອົາອອກແລ້ວເດີ. ໄດ້ບໍ່? ໄດ້ຢູ່. ໂອເຄ. ຄືວ່າປັນໃຫ້ກູໜຶ່ງ ເພິ່ນຄືອິດສາເຮົາເຫັນໃນຄລິບ. ໄດ້ວ່າເຮີ້ຍ ກິນນີ້. ໄປ ແລ້ວກໍເອົາມາເອົາເສື້ອໃຫ້ເພິ່ນໄດ້ວ່າ. ໃຫ້ຕ້ອງມີນຸ່ງແດ່. ມຶງເບິ່ງເດ້ເອື້ອຍ ມຶງນຸ່ງເສື້ອຂາດ ເວົ້າກໍໂພດວ່າ. ປັນເສື້ອໃຫ້ເອື້ອຍນຸ່ງບໍ່? ໂດຍ. ເວົ້າດີເພິ່ນເອົາໃຫ້ເດ້ມື້ນີ້. ຍັງເວົ້າຕຽງວ່າລົງຄລິບວ່າຊິໄປຫານ້ອງດຳເອົາເສື້ອມາໃຫ້. ມື້ນີ້ເພິ່ນກໍມາບໍ່? ຈັກ. ບໍ່ລີບໍ່ເພິ່ນມາ? ໂດຍ. ແມ່ເພິ່ນອອກແຕ່ໂຮງໝໍນະ. ບໍ່ລີເພິ່ນມາພີ້ມື້ນີ້ນະ. ໂດຍ. ເພິ່ນມາແຕ່ເຊົ້າພຸ້ນບໍ່? ເພິ່ນມາຫວ່າງຢານີ້ແຫຼະ ຫວ່າງຄ່ຳນີ້ແຫຼະ ຫວ່າງເວັນນະ ພໍນ້ອງກິນເຂົ້າ. ມາເວັນນີ້ເນາະ. ໂດຍ. ບ່າວນີ້ ເພິ່ນເອົາເສື້ອມາໃຫ້. ໂດຍ. ຍັງແຕ່ບ່າວຕຽງເພິ່ນຊິເອົາເສື້ອໃຫ້. ບ່າວຕຽງລາວໄປນັ້ນລະວ່າ. ໄປໃສບ່າວ? ໄປລາວໃຕ້ພຸ້ນ. ໂດຍ. ໄກບໍ່ບ່າວ? ໂອ້ ໄກໃດ໋ ປະມານເທົ່າໃດວະ 200 ກິໂລປາຍ 200 ປາຍນີ້ແຫຼະພີ່ນ້ອງ. ພໍຢູ່ໄດ໋ບ່າວ ເສື້ອຜ້ານີ້. ຮະ? ບ່າວບອກໃຫ້ຈີກເນາະ. ຊີກເອົານີ້ ມັນຍັງໜາ. ພໍຢູ່ນີ້ ໃນສອງ ພໍບໍ່? ໂດຍ. ອ້າວ ພີ່ນ້ອງເອີຍເນາະ ນ້ອງດຳເປັນຄົນຫຍິບ ວ່າແຕ່ຊິເອົາຂຶ້ນລົດແລ້ວບັດນີ້. ຍັງໃຫ້ຈ່າຍເງິນໄດ້ເນາະ. ໂດຍ. ເອົາຂຶ້ນລົດກ່ອນໄດ້ບໍ່? ໄດ້. ຈ່າຍເງິນເອົາຂຶ້ນລົດເລີຍພີ່ນ້ອງເອີຍເນາະ. ບ່າວສາລີຂີ້ຕີເຮີ້ຍ ໂອ້ຍ. ໄດ້ບໍ່ຈັ່ງຊັ້ນ? ອ້າວ ບໍ່ ສະບາຍດີເດ້ບາດນີ້. ຍັງອີກສອງ ຍັງອີກສອບໜຶ່ງ ເອົາຫົກສອບໄປທາງໃດເນາະ. ໄຫວເດີເນາະ ສະບາຍດີ. ໂດຍ ມີໄວທີ່ນ້ອງດຳ ມາຊຽນເນາະ. ຫົວທ່ານດີເນາະ ຈັບແລ້ວກໍດຳໂລດ. ຫຍິບໄປຫຍິບມາຫ້ອຍຕາຕົວເອງຢູ່ນະ. ໂອ້ຍ ກໍບໍ່ຫ້ອຍເດ້ວ່າເນາະ. ໄປ ຖ່ານນີ້ຖ່ານໃຜນີ້? ເດ້ ເຈົ້າເອງບໍ່? ເຈົ້າຂອງພຸ້ນ. ເອີ ຂອງເຈົ້າບໍ່ມີເລີຍ ຖ້າວ່າຂອງເຈົ້າມີກໍຊິນັ້ນຢູ່ ເອົານ້ອງດຳໄດ້ຢູ່. ຂາຍເບິດແລ້ວບໍ່ຂອງເຈົ້າ? ເອີ. ບໍ່ໄດ້ກອງໃໝ່ອີກບໍ່ບັດນີ້ນະ? ບໍ່ ບໍ່ມີໃໝ່. ຊື້ຫຼາຍບໍ່ແຖມບໍ່? ແຖມຈ້ະ. ຮະ? ແຖມບໍ່? ເອີ. ເປັນຕາດັງດີຢູ່ ຖ້າມັນກໍກ້າຢູ່ ເພາະວ່າແຕ່ກ່ອນນະ ພໍ່ແສນເຄີຍເອົາຖ່ານເພິ່ນເມືອເດ້ ຫົກສອບນີ້ແຫຼະ ປະມານຫົກສອບນີ້ແຫຼະ ບັດນີ້ເອົາເມືອເຮືອນໂລດ ກະສອບມັນພຸຍບັດນີ້ ກໍເລີຍຕ້ອງໄດ້ຊື້ ຊື້ແທນເພິ່ນຊີ້ນະ ຊື້ແທນເອົາໄປໃຫ້ເພິ່ນໃຊ້ຊີ້ນະ. ຄັນວ່າເຮົາໂຕເມືອເຮືອນແລ້ວກະໃຊ້ເລີຍ ຈູເລີຍ ແລ້ວກໍຊື້ມາໃຫ້ບ່າວສິງເດ້. ໂດຍ. ຊື້ມາໃຫ້ບ່າວສິງ ເພິ່ນນັ້ນ ເພິ່ນຈຸ ມື້ນີ້ກໍເລີຍແກ່ເມືອ ເພາະວ່າປ້າຫັ້ນລາວກໍຊິເອົາໄປຂາຍຊີ້ນະ ເອົາໄປຂາຍກໍ ໂອ້ ສອບໜຶ່ງ 20 ປາຍພັນພຸ້ນເນາະ. ໂອ້ ເດີ ແທກທ່າເດີ. ເອີ ບ່າວເອີຍ ຖືກກຳປັ້ນໄດ໋. ໂອ້ ໂຕ ອ້າວ ບໍ່ຮູ້ເນາະ ຖືກກຳປັ້ນແບບບໍ່ຮູ້ໂຕເລີຍຕິ. ເອີ ດຶງໄປນີ້ ນີ້ ໄວ. ໂອ້ຍເນາະ ເຮົາກໍເຮັດມານີ້ບໍ່ແມ່ນທຳມະດາເດ້ ເຮົາກໍໄດ້. ເອີ 10 ຫຼັກກໍໄດ້ນີ້ ໄປ 10 ຫຼັກບໍ່? ໄປ 10 ຫຼັກເດີ ເຈົ້າອີກແຕ່ຖ່ານ 10 ເສີມເລີຍ 10 ເສີມ. ແຊບ ໄດ້ແລ້ວບາດ ເຈົ້າຊິນັ້ນບໍ່? ຄືວ່າລົດຖີບເຈົ້າຢູ່ພຸ້ນ ເຈົ້າມາໄດ້ໃສ? ມານຳເດີ ມາປະ. ເອີ ຈະປະລົດຖີບຢູ່ພຸ້ນ. ໂດຍ. ບັດນີ້ໄປພຸ້ນແລ້ວຊິຂີ່ລົດຖີບມາ. ໂດຍ. ເອົາລະກາຍບັດນີ້ ເປັນພະລັງແລ້ວ ອອກກຳລັງກາຍ ເປັນພະລັງແລ້ວບາດ. ໝຸ່ນມາແລ້ວຈັກລົດຖີບນະ? ບໍ່ແລ້ວ ເຊັກເບິ່ງຕະຫຼອດ ຄືວ່າໝຸ່ນໄປເລີຍ. ໄດ້ເລີຍ. ໂດຍ. ປ້າ ລັວເລັວດີດອຍເນາະ. ເອີ ແໜ້ນໆໆ ຄັກ. ຕາຊິເບົາສາລີນີ້ແຫຼະ. ໂອ້ຍ. ຮະ? ໄປເອົາສາຍຂອງໜ້າຕາດຳເນາະ. ເປັນຈັ່ງໃດເກາະ? ໄປເອົາຖ່ານໃຫ້ໜ້າຕາດຳເນາະ. ເອົາຖ່ານ ຂໍຖ່ານນຳໜ້າຕາດຳ. ຂໍຖ່ານນຳຕາດຳບໍ່? ອໍ ບໍ່ ວ່າຊື້ໄປໃຫ້ອັນເອື້ອຍເພິ່ນ. ເອົາ ຊິປິດໄດ້ບັດນີ້ເດີ. ໂອ້ຍ. ປ້າ ແລ້ວມັນຊິໜີບມືເຈົ້າເດີ ໜີບມືເຈົ້າເດີ. ອ້າວ ຍັງດຳຢູ່. ໃສ? ປິດ. ໃສ ເອົາເງິນໃຫ້ເພິ່ນກ່ອນ. ໂອ້ ນອນຢູ່. ແມ່. ຮະ? ໄປເບິ່ງ ຄ່າຖ່ານ 150,000 ຢູ່ໃນ 150,000 ດຽວ 50 ໃຫ້ເຈົ້າເລີຍ. ອ້າວ ບໍ່ໄດ້ມີເງິນທອນ. ບໍ່ ໄດ້ວ່າເຈົ້າກໍ ເຈົ້າ 50 ໃຫ້ເຈົ້າ. ບໍ່ ບໍ່ມີເງິນທອນ. ເອົາ ແລ້ວເພິ່ນກໍທອນໃຫ້ເຈົ້າບາດນີ້. ເອີ ຍະ ກໍໄປເອົາ 50. ເອີ ໃຫ້ເພິ່ນໄດ້. ເອີ ທອນໄປ 50 ມີໄໝ? ແຕ່ຫຍິບອີກກໍໄດ້ ໄປເຮັດກັນເນາະ ຫຍິບປວດໆ ຄືດຽວ. ບໍ່ມີໄດ້. ຮະ? ໂອ້ ຖ່ານສອງສອບພຸ້ນ. ບໍ່ໄດ້ລະເຈົ້າ. ເອົາ 50. ເອົາເພິ່ນ ຮະ? ເອົາໃຫ້ເຮົາ 50 ລະເຈົ້າ. ມັນຄືບໍ່ໄປປ່ຽນເອົາ? ໂອ້ຍ. ພີ່ນ້ອງເອີຍເນາະ ໃຫ້ນ້ອງດຳເພິ່ນຫຍິບຖ່ານໃຫ້ ເມື່ອກີ້ນີ້ກະເນາະ. ພໍໄດ້ຢູ່ແລ້ວຫວາ ຊື້ນ້ຳຊື້ໃນກິນນີ້ກະ ພໍຢູ່ດອກ. ເອີ ເນາະ ຫຍິບຖ່ານຄາວໜຶ່ງ ພີ່ນ້ອງເອີຍ. ເອີ ມີຫຍັງມາແລບ່າວກໍຄືວ່າແຫຼະ ມາຊື້ຖ່ານ. ໂດຍ. ມາຊື້ຖ່ານແຫຼະ ມາຊື້ຖ່ານ ຕອນແລກວ່າຊິມາຊື້ນຳເຈົ້າຫັ້ນແຫຼ້ວ ຫາກ ໂດຍ ວ່າບໍ່ ຂາຍເບິດແລ້ວ. ຮະ? ຂາຍເບິດແລ້ວບັດນີ້. ຂາຍເບິດແລ້ວ. ໂດຍ ບໍ່ທັນໄດ້ບ່າວ. ມີແຕ່ເຮັດໃໝ່ແຫຼະເນາະ. ໂດຍ. ເຖິງບໍ່ໄດ້ສາຊິເຮັດໃໝ່. ໂອ້ຍ ຖ້າມັນມີໃໝ່ບໍ່ໄດ້ບ່າວ. ໃໝ່ບໍ່ມີບໍ່ນີ້ນະ? ໂດຍ ຄົນງານກໍຂາດຄືເກີນ. ເອີ ຄົນງານເພິ່ນ ຄືວ່າໄດ້ ມັນກະກຳລັງປິດຊ່ວງປີໃໝ່ເນາະ. ໂດຍ. ກຳລັງປິດປີໃໝ່ ໃຜກະມັນຍັງບໍ່ທັນໄດ້ເຂົ້າທີ່ເຂົ້າທາງ ພີ່ນ້ອງເອີຍ. ຖ້າຍັງໄດ້ກິນກັບເຂົ້າບໍ່ນີ້? ຈັກ. ບໍ່ມີ. ເອີ ບໍ່ມີ. ເບິດແລ້ວໄຂ່? ເບິດແລ້ວ. ເອີ ໄຂ່ມາມ່າເບິດແລ້ວບັດນີ້ເນາະ. ເບິດແລ້ວ. ສຽງຫຍັງວະ? ຮະ? ສຽງ ຈັກສຽງບໍ່ສຽງກາງຄືນເລີຍ. ສຽງຫຍັງ? ຈັກ ກໍລອກແຄກ ກໍລອກແຄກ. ວ່າ ດຽວນີ້ໃດ ຈັກໃຫ້ຄືຜີຫຼອກ. ແຕ່ກ່ອນເດ້ຊະ ເກືອຜີຫຼອກ. ແຕ່ກ່ອນບໍ່ໄດ້ຍິນບໍ່? ຍິນຢູ່. ຍິນຢູ່ໃສແຕ່ເກົ່າ? ຈັກ. ເອົ້າ ວັນນີ້ຄືໄດ້ຍິນບັດແຕ່ ບາງເທື່ອກໍມັນໄຫ້ໃນເຮືອນ. ເອົ້າ ຊ່າງ ລຸກມາກໍບໍ່ເຫັນ ຄາງຫືຢູ່. ໂອ້ ຊ່າງວ່າແທ້. ໂດຍ ມາຊິນນີ້ ວານນີ້ມາຊິນເພງຊື່ໆ ມາຊິນດາບຢູ່ໂກ ອີກໂຫດແທ້. ຢູ່ໃສ ຢູ່ໃສ? ໃນແຄມ ໃນນີ້ແຫຼະ ບາງເທື່ອກໍມາຮ້ອນເຢັນແທ້ໆ. ຢ້ານຢູ່ບໍ່? ໂດຍ ຍັງຕີໝາຢູ່. ອ້າວ ມັນຮ້ອນ ຊິຕີຮອດໝາລະຮ້ອນລະບັດນີ້. ໂອ້ຍ ມັນເຢັນເນາະ. ລຸກມາໄທບ້ານຍາມໃດ ໂອ້ຍ ສຽວຫຼືເປົ່າ? ຍາມກາງຄ່ຳກາງຄືນລະໄດ້ຍິນສຽງກອກແກກບໍ່? ໂດຍ ລົມພັດສັງກະສີຕີງຊິວຈ້າ. ບໍ່ແລ້ວ. ເອົ້າ ນະ ມັນຖ້າກັນແບບຕົງເຮືອນນະ ມີຄົນຍ່າງເນາະ ແກກແກກຢູ່ ຕີງເປັນເພື່ອນນັ້ນນະ ລຸກມາແລ້ວບໍ່ເຫັນຫຍັງ ບໍ່ຕ້ອງ ລຸກມາເບິ່ງບໍ່ເຈົ້າ? ໂດຍ ເອົາແຫຼະ ແມ່ນຂ້ອຍແຮງບໍ່ລຸກມາເລີຍຂ້ອຍ. ເປັນຈັ່ງໃດ? ຄົດເຂົ້າຢູ່ໃຫ້ໝ່ອງນອນເລີຍແຫຼະ. ໂອ້ໂຫ ລຸກມາໄດ້ຮຽກເບິ່ງກໍໄດ້. ບໍ່ກ້າແລ້ວເນາະ. ຊິບໍ່ມືດປານໃດເພື່ອນັ້ນນີ້. ເພື່ອ ມືດຢູ່ບໍ່? ຮະ? ມືດ ຊິບໍ່ມືດບໍ່ ເພື່ອຈະມາ? ບໍ່ມືດດອກ. ຄ່ຳກໍໄດ້ມາໄດ້ບໍ່? ໂອ້ຍ ຄືນນີ້ໄປ ຄືນພາເອື້ອຍຄືນ. ໄປຫຍັງ? ໄປຫຼິ້ນນຳເອື້ອຍ. ເອື້ອຍໄປຢູ່ໄກເຕີບ ລົດທ່ຽວເອົາບັດນີ້ເນາະ. ໂດຍ ທ່ຽວໄປຫຼິ້ນນຳເພິ່ນ. ແຕ່ເກົ່າມີແຕ່ລົງນີ້ໂລດເນາະ. ໂດຍ ແຕ່ເກົ່າເພິ່ນກໍຢູ່ໃກ້ກັນເດ້ພີ່ນ້ອງເອີຍ. ໂດຍ ເປັນຈັ່ງໃດເພິ່ນຝັນດີຢູ່ບໍ່ ນອນເຮືອນໃໝ່? ຈັກນຳເພິ່ນແຫຼະ ມາຜູ້ເສຍເລີຍ ມາບັກບູ. ໄປນຳບ່າວຫັ້ນແຫຼະຕອນນະ. ໃສ? ເສຍເລີຍ. ມາແຕ່ໃດ? ບອກຊື່ນ້ຳ ບັກໂບ້ເດ້ ໂຕແບບ ມື້ໄປຊື້ນ້ຳນະ ມາເພິ່ນເສຍບໍ່? ໂດຍ ເພິ່ນນອນມາພໍດີ. ຫາໃສກໍບໍ່ເຫັນບ່າວ. ມັນແລ່ນມານຳລົດບໍ່? ຄືບໍ່ໄດ້ແລ່ນນຳມື້ນະ? ແລ່ນໄດ້ບ່າວ. ບໍ່? ໂດຍ ມາແລ້ວຂີ້ລັກມານະ. ຂີ້ລັກ? ໂດຍ ຂີ້ລັກແບບໃດ? ບໍ່ໃຫ້ອຸ້ມ. ມັນບໍ່ໃຫ້ ມັນບໍ່ໃຫ້ອຸ້ມນີ້ບໍ່? ໂດຍ ຄັນໄດ້ໂດດ ມັນໂດດເລີຍ ມັນບໍ່ໃຫ້ອຸ້ມ. ເປັນຈັ່ງໃດຊະ ອັນຂ່າວເລື່ອງເຮືອນເລື່ອງຊານເຈົ້າ ເພິ່ນມາຖາມຕະກີ້ ບໍ່ໄດ້ມີຂ່າວມາແນວໃດອີກບໍ່? ຈັກແລ້ວ ຟັງເບິ່ງ. ເພາະວ່າໄດ້ຍິນນ້ອງເພິ່ນເວົ້າຊ່ວງມື້ໜຶ່ງນີ້ ພີ່ນ້ອງ ເນາະ ວ່າມີທາງຜູ້ໃຫຍ່ເພິ່ນຖາມວ່າປຸກເຮືອນໄດ້ບໍ່ໂຕນີ້. ເພິ່ນຍັງບໍ່ທັນມາແຈ້ງຂ່າວໃດໆເນາະ. ໂດຍ ເອື້ອຍກໍຢູ່ຜູ້ດຽວກໍຢ້ານ. ໃຜ? ເອົ້າ ເບົາຊີນໄປກວນເພິ່ນບໍ່? ກວນຢູ່ ເພິ່ນຍັງມາຢູ່ບໍ່ຊຸມື້ນີ້ກະ? ໂອ້ຍ ຍັງມາຢູ່ ປ້າເພິ່ນກໍຮ້າຍໄດ໋ ປ້າວ່າເພິ່ນບໍ່ໃຫ້ມາເດ້. ມາກໍລອກແລກໃນເຮືອນນັ້ນແຫຼະ ເບິ່ງເຄື່ອງຂອງຫັ້ນແຫຼະ. ຜູ້ຢູ່ກໍຢ້ານແຫຼະເນາະ. ໂດຍ ຈັກມາແບບໃດແມ່ນບໍ່ລະ? ໂດຍ ກໍບໍ່ຕິເພິ່ນຫຼອກແມ່ນບໍ່? ບໍ່ຕິເພິ່ນ. ແບບວ່າເພິ່ນມາເພິ່ນກໍຢ້ານແຫຼະເນາະ. ຄືເຮົາ ຢ້ານ ຈັກຊິວ່າແນວໃດເວົ້າກັນ ເພິ່ນກໍບໍ່ມັກດີລະບໍ່ເອີຍນອນ. ກໍຍັງນອນຢູ່ທາງເຂົ້າຄືເກົ່າຫັ້ນແຫຼະເນາະ. ໂດຍ ໂອ້ຍ ເປັນນ້ອງກັນ ບໍ່ໄດ້ນອນ ບໍ່ກ້ານອນເດ້ບໍ່. ໂອ້ ບໍ່ໄດ້ຊິໄປກ້ານອນດອກ. ວ້າຍ ບໍ່ເອົາ ບໍ່ແລ້ວ ໂທຕາຍເຊຍ ໂທຖີບໂທຕາຍເຊຍບໍ່. ເຄື່ອງເພິ່ນເອົາມານະ ມີແຕ່ເຄື່ອງເອົາມາແຕ່ນັ້ນເບິດແຫຼະ. ເນາະ ເຄື່ອງຂອງຫັ້ນແຫຼະ. ໂດຍ ລາວເອົາມາແຕ່ວິພາສາໄປຫຍັງພຸ້ນແຫຼະ ເຄື່ອງນະ. ບໍ່ກ້ານອນ ບໍ່ກ້າແຫວະ ບໍ່ວ່າ ຜ້າຂາວຜ້າຫຍັງນຳມັນນະ ຜ້າຕ້ອງແຕ່ງນຳມັນນະ ເຮົາຫ້ອຍໄວ້ຕາມນະ. ໂດຍ ຈັກເອົາມາ ແລ້ວກໍເອົາມາແລ້ວກໍໄດ້. ໂອ້ ລຳບາກປານນັ້ນ. ຊິວ່າເດ້ ວ່າກໍໄດ້. ຢ່າເພິ່ນແຫຼະ ເພິ່ນເລືອກເອົາຂອງເພິ່ນ. ໂດຍ ມີແຕ່ເພິ່ນປູກແລ້ວບໍ່ ຜັກເອື້ອຍເຈົ້ານະ? ປູກແລ້ວ. ອອກແລ້ວ? ຍັງແຫຼະ. ແລ້ວເພິ່ນໃຫ້ເພິ່ນປູກຜັກປູກຫຍ້າ ເພິ່ນບໍ່ໄດ້ມາເຮັດຖ່ານຢູ່ນີ້ບໍ່ໄດ້ບໍ່ບັດນີ້? ເພິ່ນກໍທ່ຽວມາ ມັນບໍ່ມີໄມ້ບໍ່ເອີຍ ມາທຸກຍຸງ. ເພິ່ນກໍຖ້າໄມ້ ລໍຖ້າໄມ້. ໂອ້ຍ ເພິ່ນກໍໄມ້ເລີຍຄັບ. ມື້ນີ້ເພິ່ນບໍ່ໄດ້ຊອຍເລີຍ ເພິ່ນເລີກງານແລ້ວບໍ່? ໂດຍ ອັນນັ້ນກໍມັນສາຍພານຂາດ ເລື່ອຍຂາດ. ອໍ ມັນເກືອບຖືກນ້ອງມື້ນັ້ນກໍໄດ້. ວ່າຫຼອກ. ໂດຍ ໂອ້ ນ້ອງກໍນັ່ງເລີຍ. ມັນພຸ່ງມາພີ້ເລີຍບໍ່? ໂດຍ ປັງ ລະໂດ ປົບເລີຍນ້ອງກໍໄດ້ ຢູ່ໃກ້ບໍ່ໄດ້. ຕາຢ້ານເດ້ເນາະ ເລື່ອຍຊ້ຳ. ໄປຊະ ມີແຕ່ພຸ້ນແຫຼະ. ໂດຍ ເດີນທາງໄປບ້ານ ນ້ອງທອງມີ ຫານ້ອງທອງມີ ພີ່ນ້ອງເອີຍເນາະ. ໂດຍ ຢ້ານມັນຄ່ຳ ໄປເອົາຖ່ານໄປໃຫ້ເພິ່ນກ່ອນ. ຕອນແລກກະ ຕະກີ້ວ່າຊິບໍ່ໄດ້ເຂົ້າມາ ພີ່ນ້ອງເນາະ ວ່າຊິອັນລົດ ກໍເລີຍວ່າ ເອົ້າ ຍັງອັນນັ້ນກ່ອນວ່າຊັ້ນ ຍັງມີວຽກກັບເພິ່ນຢູ່ ກໍເລີຍວ່າ ເອົາໄປຊື້ຖ່ານຊື້ຫຍັງໃຫ້ກ່ອນ. ໂດຍ ຫັ້ນນະ. ເພາະວ່າຖ່ານນະ ແຕ່ກ່ອນນະຖ່ານນະ ແບບວ່າ ເຄີຍຊື້ມາໃຫ້ເພິ່ນຊີ້ນະ. ໂດຍ ເຄີຍຊື້ມາປະໄວ້ໃຫ້ບ່າວສິງແລ້ວ ບັດນີ້ ແມ່ນ ບ່າວລະແກ່ເມືອ ແກ່ເມືອເຮືອນພຸ້ນ. ໂດຍ ແກ່ເມືອເກັບໄວ້ໃຫ້ຫັ້ນແຫຼ້ວ. ໂດຍ ບັດນີ້ກະສອບມັນພຸຍມັນຫຍັງ ລະກັບໃຊ້ໄປນຳແດ່ ລະກະເລີຍຊື້ແທນເພິ່ນບັດນີ້. ໂດຍ ປະມານນັ້ນແຫຼະພີ່ນ້ອງເອີຍເນາະ. ເອື້ອຍກະ ປ້າເວົ້າໃຊ່ວ່າເຄື່ອງງາມໆເຂົາມາໃຫ້ກະພໍປັນກັນນຸ່ງເພິ່ນ. ເອົາມາໃຫ້ເຈົ້ານະບໍ່? ໂດຍ ເຈົ້າກະແບ່ງແລ້ວລະວ່າ. ແບ່ງໄດ້ມື້ນີ້ກະໄດ້. ບໍ່ຊິເອົາຄືນໄດ້ເປັນລົດຖີບເນາະ. ໂຕໜຶ່ງໄດ້ກະໜຶ່ງບໍ່ໄດ້ແລ້ວ. ເອົາໃສ່ລົດຖີບມັນກະໄປຍາກບໍ່? ໄປຍາກໄດ້ບ່າວ. ຂີ້ດິນຊາຍໄດ້ຫັ້ນ. ຮະ? ຂີ້ດິນຊາຍ. ໂດຍ ໂອ້ຍ ມື້ນັ້ນບໍ່ໄດ້ເຄັ່ງອະໂສ້ມັນ ຄັນເຄັ່ງນະ ໂອ້ຍ ໄປສະບາຍດີວ່າ. ໂສ້ມັນຍານ. ໂສ້ບໍ່ໄດ້ຕົກແລ້ວວ່າ? ບໍ່ໄດ້ຕົກໄດ້ຄັນເຄັ່ງ. ເອົາ ຄ່ອຍຂັບຄ່ອຍຂີ່ໄປແຫຼະ. ໂດຍ ຮັກສາເອົາ ບໍ່ໃຫ້ມັນ ຜູ້ໃດຈອດຢູ່ພຸ້ນ ບໍ່ໃຫ້ມັນເພໄວເດີ. ໂດຍ ໄປຊັ້ນ ໄປຕຽມໂຕ. ມາ ເອົາໄມ້ມາໃຫ້ບ່າວກ່ອນ. ໄປພຸ້ນແຫຼະ ໄປເຮືອນອັນນ້ອງ ທອງມີ ທອງມີພຸ້ນແຫຼະ ຂີ່ລົດພຸ້ນແຫຼະ ຂຶ້ນລົດນຳບ່າວພຸ້ນແຫຼະ. ບໍ່ ແພພຸ້ນນະ ບໍ່ໄດ້ຢູ່ທາງນອກ. ຫື? ແພພຸ້ນ. ເອີ ນັ່ງໃນພຸ້ນແຫຼະ ໄປຊິໄປນັ່ງນອກເນາະ. ໂດຍ ໄປຊະພີ່ນ້ອງເອີຍເນາະ. ດຽວນັ້ນກ່ອນ ຈົບຄລິບກ່ອນພີ່ນ້ອງເອີຍ. ມື້ນີ້ກະບໍ່ມີຫຍັງຫຼາຍເລີຍພີ່ນ້ອງເດີເນາະ ມາຊື້ຖ່ານ ມາຊື້ຖ່ານໄປໃຫ້ນ້ອງທອງມີຫັ້ນແຫຼະພີ່ນ້ອງເນາະ ເພາະວ່າເຄີຍເອົາຖ່ານມາໄວ້ແລ້ວມັນຂາດ ກະສອບຂາດ ເຂົາຍັງບໍ່ໄດ້ເອົາມາເລີຍຊີ້ນະ ກະເລີຍມາຊື້ໃໝ່ໃຫ້ເພິ່ນເລີຍເນາະ. ເອົາ ພີ່ນ້ອງເນາະ ລຳລາໄປກ່ອນ ຢູ່ດີມີແຮງ ຜິດພາດປະການໃດກະຂໍໂທດຂໍອະໄພ. ສຳລັບຄລິບນີ້ລຳລາໄປກ່ອນແລ້ວ ສະບາຍດີພີ່ນ້ອງເອີຍເນາະ.